ມື້ນີ້ຂົງເຂດໂຍທາທິການຂົນສົ່ງນີ້ແມ່ນວ່າ ໂດຍລວມກໍເຫັນດີແລ້ວ, ມື້ເຊົ້າທາງລັດຖະມົນຕີກໍມາຊີ້ແຈງໝົດແລ້ວ. ຖືວ່າຢາກໃຫ້ເອົາໃຈໃສ່ສຸດເປັນບັນຫາຄຸ້ມຄອງນ້ຳໜັກ. ໂອ້ ອັນນີ້ເປັນບັນຫາໃຫຍ່. ຄັນເຮັດໂຕນີ້ບໍ່ດີ ເສັ້ນທາງສືບຕໍ່ເປ່ເພນະ. ສະນັ້ນຈະຂໍໃຫ້ເຂັ້ມງວດໂຕນີ້ນະ ທາງກະຊວງກ່ຽວຂ້ອງ. ສອງ ແມ່ນວ່າບັນຫາ BRT ຢູ່ນະຄອນວຽງຈັນນີ້ແຫຼະ. ມື້ເຊົ້ານີ້ລັດຖະມົນຕີ ຍທຂ ກໍມາອະທິບາຍແລ້ວ ຊິຂໍເຈລະຈາຄືນໃໝ່ໝົດ ກັບຜູ້ໃຫ້ທຶນກັບຫຍັງແຫຼະ ກໍຊົມເຊີຍແຫຼະ ເພາະວ່າເຮົາ ການ BRT ມັນບໍ່ສອດຄ່ອງປານໃດກັບສະພາບຄວາມເປັນຈິງຂອງປະເທດເຮົາ. ປະຊາຊົນເຂົາຈົ່ມເຂົາວ່າຫຼາຍ ຄັນບໍ່ແກ້ເຮົາກໍເສຍບົດເສຍບາດຕໍ່ປະຊາຊົນເດ້. ອັນນີ້ຂໍໃຫ້ກະຊວງເຮັດແທ້ທຳຈິງຕື່ມອີກ. ເປັນຕົ້ນແມ່ນວ່າບ່ອນຊິໄປກໍບໍ່ມີ ມີແຕ່ BRT ເບິດ ບຸລິມະສິດ. ຜູ້ອື່ນແລ່ນກໍບໍ່ໄດ້ເດ້ ບັນດາສະຫາຍເດ້. ຂ້າພະເຈົ້າມາສະພາກໍໄດ້ລ່ວງເກີນ BRT ໄປເລີຍແຫຼະ. ສະນັ້ນມັນວ່າບໍ່ແນ່ຕໍ່ໄປ ຈັກຊິໄດ້ໄປຫຼືບໍ່ຫັ້ນນະ.